ບາດແຮງເຕີບບໍ່? ແຮງເຕີບແລ້ວ ມັນເຂົ້າກັນຢູ່. ຢາກເຊົາອອກ. ໄຄແນ່ແຕ່ເລືອດອອກບໍ່ຫຼາຍເນາະ ພີ່ນ້ອງ. ຈັບຕົວນີ້ໃສ່ ອັນນະໃສ່ ພີ່ນ້ອງເອີຍເນາະ. ເອົາອີຫຍັງ ໃບຫຍ້າຄິວເດ້ ມັນຊ່ອຍໄດ້ໃດ ເປັນຢາເດ້ ຢາຮັກສາເດ້. ລົງມາລະແມ່ ຍັງບໍ່ແລ້ວບໍ່? ໃຊ້ບາໂຕໂລນະ ບາໂຕໂລຫິວເຂົ້າວ່າຊັ້ນ. ແທງເລີຍ ໂຕໂລອາຈານເລີຍ. ພີ່ນ້ອງເອີຍເນາະ ຫຼັງຈາກທີ່ເນາະ ຍົກບ້ານຍົກຊ່ອງນ້ອງປັອບ. ກິນເຂົ້າກ່ອນບໍ່? ຮະ? ໄດ້ເນາະ ບໍ່ໄດ້ເນາະ. ອີຫຍັງນະປັອບ? ຢາກເຂົ້າອີກແລ້ວ ຕະໂລະຢາກເຂົ້າອີກແລ້ວ. ໂອ້ຍ ແມ່ນບໍ່? ຍັງບໍ່ໄດ້ແລ້ວອັນນັ້ນຊ້ຳ. ກິນຜູ້ດຽວບໍ່ຢາກ ໃຫ້ກິນຜູ້ດຽວກໍຢ້ານບໍ່? ໂອ້ຍເນາະ ໃສ່ ດຽວໄປເອົາ ເບິ່ງຢູ່ນີ້ກ່ອນເດີ ຈັນລາວ ດຽວເຮົາໄປເອົາແບບແພກ່ອນລະ. ຮະ? ອາຫານໃຫ້ເຮົາເບິ່ງ ພີ່ນ້ອງເອີຍເນາະ. ບ່າວຕະໂລະຫິວເຂົ້າວ່າຊັ້ນເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ເອົາ ເປັນຫຍັງຫັ້ນນະ? ຊ່າງເປັນຫຍັງຫັ້ນນະ? ໄມ້ຕົກໃສ່ແລ້ວ. ວ້າວ ຕອກໄມ້ຂໍ້ສອງຢູ່ພີ່ນ້ອງເອີຍເນາະ. ໄມ້ ບໍ່ແມ່ນໄມ້ທີ່ວ່າເພິ່ນຕອກຢູ່ນີ້ ບໍ່ຈັກຕົກໃສ່ ຕົກໃສ່ຊ່າງ. ໂອ້ຍເນາະ. ເຈັບບໍ່ໄດ້ແຮງປານໃດເນາະ ໄຄແນ່ພີ່ນ້ອງເອີຍເນາະ. ດີແຕ່ຖືກມື ໜ້າຊິຖືກມືໜ້ອຍໜຶ່ງນະ. ໄດ້ໄປເບິ່ງນຳກັນກ່ອນພີ່ນ້ອງເອີຍເນາະ. ພໍ່ມາເບິ່ງພີ້ດູພີ້ ມາພີ້. ໃສ່ ອັນນ່າ ພີ່ນ້ອງເອີຍເນາະ ເຈັບຈົນໄດ້ ຊ່າງກໍໄດ້. ໃສ່ ບາດເຕີບ ບາດແຮງເຕີບບໍ່? ແຮງເຕີບແລ້ວ ມັນເຂົ້າກັນຢູ່. ຢາກເຊົາອອກ. ໄຄແນ່ແຕ່ເລືອດອອກບໍ່ຫຼາຍເນາະ ພີ່ນ້ອງເອີຍ. ຈັບຕົວນີ້ໃສ່ເສື້ອ. ເອົາອີຫຍັງ ໃບຫຍ້າຄິວເດ້ ມັນຊ່ອຍໄດ້ໃດ ເປັນຢາເດ້ ຢາຮັກສາເດ້. ລົງມາລະແມ່ ຍັງບໍ່ແລ້ວບໍ່? ໃຊ້ບາໂຕໂລນະ ບາໂຕໂລຫິວເຂົ້າວ່າຊັ້ນ. ແທງເລີຍ ໂຕໂລອາຈານເລີຍ. ລົງມາຈາເຂົ້າ ຈາເຂົ້າ. ເອົາ ຕອນນັ້ນລາວກິນນຳບໍ່ຫຼາຍບໍ່ຊະ? ລາວວ່າ ໄປຊຸມຂ້ອຍກິນ ຂ້ອຍຢາກ່ອນ ລາວວ່າຢາຄືກັນ. ອ້າວ ວ່າອາຍເຂົາອີກລະວ່າ ຢາກອາຍ. ໂອ້ຍເນາະ. ຢາກອາຍ ລາວກໍໄດ້ກິນ ເຫັນທີມພໍ່ຊ່າງກິນອີ່ມແລ້ວພັດຢາຄືກັນລາວວ່າ. ເຈົ້າວ່າກິນສອງສາມຄຳບໍ່ຈັກ ເອົາຕະໂລະນະ. ນັ້ນແຫຼະ ໄດ້ແຫຼະ ສ່ຳນັ້ນນະ ເອົາໃຫ້ເພິ່ນຂຽນໂລດ. ໃສ່ຜ້າກໍບໍ່ມີບໍ່? ບໍ່ມີຜ້າບໍ່? ນີ້ເດ້ ຂອງຂຽນໜ້ອຍໆນະ. ບໍ່ ປາດແລ້ວໃຫ້ລາວຂຽນເດ້. ຂຽນແບບໃດ? ເອົາໃຫ້ລາວຂຽນມືລາວນະ ເອົາໃຫ້ລາວໂລດ. ລາວຂຽນເອງ ລາວຈີກເອົາອີກນະພໍ່. ໄດ້ບໍ່ທັນໄດ້ຜ່າຢູ່ບໍ່? ເອກຕິກຕາ ເພື່ອເຕັກນ້ຳອອນ. ເຈັບໂຕ ຊ່າງກໍໄດ້ ເອົານ້ຳໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໂອ້ ທໍ່ຈີດານນີ້ຫະ ທໍ່ຈະເທື່ອຕິດຕໍ່ ຕົວລະທາງງ່າຍກວ່າ ງັດເສົາຕົວເມືອ ໄປນຳ ດຽວບໍ່ໄປໄດ້ ງັດຕົວລະເມືອ ບ່າວຕະໂລະຫິວເຂົ້າ ງັດໄມ້ຊິບໍ່ໄປແຫຼະ. ນ້ຳກ້ອນໃສ່ ມັນ ໃຫ້ມັນເຢັນໆ. ເອົາໄມ້ງັດໄປ. ສະບາຍດີເດີອ້າຍ. ໂດຍ ສະບາຍດີ. ໂດຍ ຫົວໜ້າໜ່ວຍ. ສະບາຍດີນ້ອງຊີ. ກິນແລ້ວເຂົ້າບໍ່? ຮະ? ກິນແລ້ວເຂົ້າ. ແລ້ວ ແລ້ວ. ມີຫຍັງ ອັນ ເມນູເດັດ ຕົ້ມໄກ່ນ້ອງປັອບບໍ່? ໂດຍ. ນ້ອງປັອບມີໄກ່ຕົ້ມບໍ່? ໃຊ່ ປັອບເວົ້າອີ່ຫຼີບໍ່? ອີ່ຫຼີ. ຮະ? ຍັງຢູ່ໃນເຮືອນນີ້ ຖ້າ ໂຕໜຶ່ງບໍ່? ແມ່ນ ຕົ້ມໃຫ້ທາງທີມງານແລ້ວ. ເອົາເມືອເດີ ເມືອກິນນຳກັນ. ໂອ້ຍ ກໍຄັກແລ້ວຊະ. ໄກ່ລາດເດີ ບໍ່ແມ່ນໄກ່ພັນ. ໂຕບັກໃຫຍ່ເລີຍ. ແມ່ນ ໂຕໜຶ່ງໃຫຍ່ແຮງ ເຮົາຍິງແລ້ວຖືກ ແລ້ວບັດນີ້ມັນແລ່ນປົບໃສ່ປາ. ໄດ້ຕົ້ມແລ້ວຮຽບຮ້ອຍເນາະ. ຕົ້ມແລ້ວຮຽບຮ້ອຍ. ສະບາຍດີແລ້ວບໍ່? ຫຼືວ່າຍັງ? ຍັງບໍ່ໄດ້ສະບາຍດີ ຍັງເນາະ ພີ່ນ້ອງເລີຍ. ສະບາຍດີເດີ ທັງ FC ແລະ ທັງຜູ້ໃຫຍ່ໃຈດີພ້ອມ ແລ້ວກໍທັງອ້າຍນຳເດີ. ໂດຍ. ເມື່ອກີ້ນີ້ເພິ່ນຖືອັນນີ້ມາພີ່ນ້ອງເນາະ. ໂດຍ. ເອົ້າ ຕະໂລຍັງບໍ່ກິນບໍ່? ປັອບ. ຮະ? ເຈົ້າວ່າຫຍັງນີ້? ເອັມຮ້ອຍບໍ່? ຂອບໃຈເດີ. ມີອັນນີ້ນຳ ເປັບຊີ. ແມ່ນ ຊື້ມາຝາກເຈົ້າ. ແມ່ນບໍ່? ແມ່ນ. ຂອບໃຈເດີ. ເຈົ້າ ເຈົ້າ. ໂດຍ. ມີແຕ່ເອົາໄປໃຫ້ຊ່າງເພິ່ນກິນໂລດ. ໂດຍ. ກຳລັງເຢັນໆ ແບບວ່າຢ້ານເພິ່ນ ມັນເຊົາເຢັນແລ້ວຢ້ານບໍ່ແຊບ. ໂດຍ. ຕະໂລນີ້ ງ່ອຍຕອນເຢັນໆ ອະ. ເຢັນໆ. ພໍຊ່າງເຕີມກ່ອນບໍ່ ຈັກໜ້ອຍກ່ອນ ເຮັດຈັກໜ້ອຍແລ້ວຊິບໍ່ເຢັນໃດ. ເອົາ ພໍຊ່າງເຕີມກ່ອນ. ເຈັບໂຕ ພໍຊ່າງກໍໄດ້ ໄມ້ຫຼູດໃສ່ລາວ. ເອົາຄົນຢູ່ເທິງເດ ຈັກໜ້ອຍກ່ອນເນາະ. ໃຫ້ເພິ່ນງັດອັນນີ້ກ່ອນ. ອັນນັ້ນມັນຈະກິກຄືເຂົາຊິເຮັດ. ຕີນມັນບໍ່ໄປບໍ່ໄດ້ນະ ມັນບໍ່ໄປຄືກັນນະ. ເອົາກິກຄືກັນ. ເອົາໂຕນີ້ຫັ້ນ ໂຈະໃຫ້ທາງພໍ່ຊ່າງນີ້ກັບອ້າຍຢູ່ເທິງຫັ້ນເດີ. ອໍ ມັນອັນນັ້ນເນາະ. ໂດຍ. ໄຄແນ່ແຕ່ຝົນບໍ່ລົງມື້ນີ້ເນາະ. ແມ່ນ. ແຕ່ວ່າມື້ຍົກເຮືອນນ້ອງປັອບ ຖືວ່າ ໂດຍ ບໍ່ເປັນຫຍັງພີ່ນ້ອງເອີຍເນາະ. ໂດຍ. ແບບຖືວ່າສະບາຍເລີຍເນາະ. ແມ່ນ. ແຖມຍັງຕອນເຊົ້າ ຮ້ອນໆ ເນາະ. ຮ້ອນໆ ແຕ່ບໍ່ໄດ້ຕົກ. ແຕ່ເຮົາເບິ່ງອາກາດເມື່ອວານນີ້ກັບບ່າວບຸນສາລະວັນ ບອກວ່າຊິຕົກມື້ນີ້ຫັ້ນ. ຕົກຕອນ 5 ໂມງ ແລ້ວກະປະມານ ຕອນແລງບໍ່? ຕອນເຊົ້າຫັ້ນ ແລ້ວກະ 6 ໂມງ 7 ໂມງກໍຊິເຊົາ. ແຕ່ມື້ນີ້ຫັ້ນບໍ່ຕົກເລີຍ ມື້ຄືນກໍບໍ່ໄດ້ຕົກເບິດຄືນ ມື້ນີ້ກໍຄືກັນ ຖືວ່າຟ້າຝົນເປັນໃຈໃຫ້ຢູ່ເນາະ. ແມ່ນ ຟ້າຝົນອຳນວຍຢູ່. ໂດຍ ດີແລ້ວ. ຍົກບ້ານໃໝ່ນ້ອງປັອບເພິ່ນ ຖືວ່າຊາວບ້ານກະສາມັກຄີກັນດີເດ້ ພີ່ນ້ອງເອີຍເນາະ. ໂດຍ ມາຊ່ອຍຫຼາຍມື້ນີ້ ໂດຍ ພີ່ນ້ອງເອີຍເນາະ. ເຊົ້ານີ້ຄົນມາຈັກຄົນນະ ລວມອັນເທິງຊ່າງ? ໄດ້ 35 ຄົນ 30 ປາຍແລ້ວ. ໂອ້ ຖືວ່າອັນຫຼາຍເນາະ. ແມ່ນ ແບບເຮົາຄິດວ່າຊິເອີ້ນປະມານ 25 ຄົນເນາະ ແຕ່ເຮົາເອີ້ນເຜື່ອປະມານ 30 ຄົນ. ແລ້ວທີນີ້ຫັ້ນ ເພິ່ນກໍມາຄູ່ເຮືອນເລີຍ ແບບທັງອ້າຍໆເອື້ອຍໆ ເພິ່ນກໍມາເບິດ ແບບວ່າມາຊ່ອຍເນາະ ເຕັມທີ່ເນາະ. ໂດຍ ມາຊ່ອຍເຕັມທີ່. ອາຫານການກິນພໍເພິ່ນຢູ່ບໍ່? ກະອາດຊິບໍ່ພໍພຽງ. ກະພໍຢູ່ ແຕ່ບໍ່ຮູ້ຄືກັນ ຈັກເພິ່ນຊິອີ່ມຫຼືບໍ່. ແຕ່ວ່າພໍເພິ່ນ ແບບເຮົາກະ ແບບເຂົາເຈົ້າກໍເອົາໄປກິນແຍກຍ້າຍເດ້. ແບບວ່າບໍ່ໄດ້ລວມໂຕກັນເນາະ. ກະບາງຄົນສອງຄົນສາມຄົນຈັ່ງຊີ້ນະ. ກິນຢູ່ເຮືອນເຈົ້າອີກ ກິນຢູ່ເຮືອນນ້າບ່າວເຈົ້າອີກ. ແມ່ນ ແລ້ວກໍກິນຢູ່ຝັ່ງນີ້ອີກເນາະ. ຝັ່ງນີ້ສອງຝັ່ງ. ແລ້ວກະທາງພໍ່ຊ່າງກໍກິນບ່ອນນີ້ແລ້ວ. ບໍ່ຮູ້ວ່າແຕ່ລະຄົນເພິ່ນໄດ້ກິນອີ່ມຢູ່ບໍ່ຫັ້ນນະ ພີ່ນ້ອງເນາະ. ໂດຍ ບໍ່ຮູ້ຄືກັນ ເຮົາກໍຖາມບໍ່ອີ່ມເດີ. ກະເພິ່ນບອກວ່າອີ່ມແລ້ວ. ຍັງມີຢູ່ບໍ່ຊະຂອງກິນ? ດຽວນີ້ບໍ່? ຕອນເພິ່ນກິນ ຍັງ ເພິ່ນພາກັນກັບຫັ້ນແຫຼະ. ຍັງ. ສະແດງວ່າໄດ້ກິນອີ່ມເບິດທຸກຄົນຫັ້ນແຫຼະ. ໂດຍ. ເນາະ. ຕົວນີ້ນີ້ ແຕ່ຍັງເຫຼືອ ແຕ່ເຫຼືອບໍ່ຫຼາຍ. ແລ້ວເຮົາກໍປັນກັນກິນອີກ. ຄືດີແຫຼະ. ໂດຍ. ເນາະ ຄືຊິພາກັນຊ່ອຍກັນເຕັມທີ່ແຫຼະນະ ພີ່ນ້ອງເນາະ. ໂດຍ ແມ່ນ. ເລື່ອງເຮັດອາຫານການກິນກໍໄດ້ ແບບເພິ່ນເຮັດມີລາບແດ່ ແລ້ວກໍ ແມ່ນ ອີຫຍັງ ຕົ້ມ ອົບ ອົບເນາະ. ໂດຍ. ອົບ ເປັນພວກກະດູກມັນ ແລ້ວກໍ ໂດຍ ອີຫຍັງ ແລ້ວກໍໜັງ ໜັງເນາະ. ໂດຍ ໜັງ ພີ່ນ້ອງເນາະ ອົບແບບໃຫ້ມັນເປື່ອຍໆ ກິນແຊບໆເນາະ ປອບເນາະ. ໂດຍ. ເປັນຈັ່ງໃດ ຫຼັງຈາກທີ່ເຫັນເພິ່ນຍົກເຮືອນຍົກຊານຂຶ້ນ ວ່າງາມບໍ່ເນາະ? ໂດຍ ງາມແຮງ ແລ້ວກະມີກຳລັງໃຈຂຶ້ນ ແລ້ວແບບວ່າດີໃຈແຮງ ເພາະວ່າເຮົາເຫັນເຮືອນເຮົາກະໄດ້ຍົກຍໍຕັ້ງ ແລ້ວເຮົາກໍມີເລີ່ມແບບ ເລີ່ມຄວາມຫວັງວ່າຊິເລີ່ມຂຶ້ນ ເລີ່ມຂຶ້ນຈັ່ງຊີ້ນະ. ຄວາມຫວັງເລີ່ມຫຼາຍແລ້ວເນາະ. ແມ່ນ ເລີ່ມຫຼາຍແລ້ວ. ໂອ້ ໄດ້ຫຼາຍເປີເຊັນແລ້ວ. ແມ່ນ. 100 ແລ້ວແຫຼະນະ ບ່າວວ່າ. ແມ່ນ ເນາະ. ເພາະວ່າມີຄົບແລ້ວເດ້ ພີ່ນ້ອງເອີຍເນາະ. ໂດຍ. ໄມ້ພາສະດຸງເຊີລ່າເນາະ. ໂດຍ. ຄົບເປັນທີ່ຮຽບຮ້ອຍແລ້ວ ກໍຄື ໂອ້ ມີແຕ່ຖ້າຕອນມຸງຕອນແອ້ມພຸ້ນແຫຼະ. ໂດຍ ພີ່ນ້ອງເອີຍເນາະ. ກໍເບິ່ງໄປເລື້ອຍໆ ບາດນີ້ວ່າຊິເປັນຈັ່ງໃດເນາະ. ແມ່ນ. ອັນນີ້ ໂດຍ ຄືເລີ່ມຕົ້ນ ພີ່ນ້ອງເນາະ ຈຸດ ໂດຍ ເລີ່ມຕົ້ນ ນັບໜຶ່ງຊະ ຍົກຂຶ້ນເນາະ. ໂດຍ. ແລ້ວກໍມື້ຕໍ່ໄປກໍຖ້າເບິ່ງອີກ ພີ່ນ້ອງເອີຍເນາະ. ໂດຍ. ຖືວ່າແບບຈວດຈາດຢູ່ເດ້. ໂດຍ. ທີມຊ່າງເພິ່ນມາຄູ່ມື້ຄູ່ມື້ກໍຊິແລ້ວໄວຢູ່ດອກ ພີ່ນ້ອງ ກໍຊິໄດ້ຢູ່ໄວຢູ່ດອກເນາະ ປອບເນາະ. ແມ່ນ ໂດຍ. ເຂົ້າເຄິ່ງກັນບໍ່? ຕອນນີ້ເພິ່ນກຳລັງ ແລະໃສ່ໄມ້ໃສ່ນີ້ຂໍ້ສອງມັນຢູ່ ພີ່ນ້ອງເອີຍເນາະ. ໂດຍ. ຫຼືຟາກນີ້ບາດນີ້ ຕົງກາງເພິ່ນໃສ່ແລ້ວແຫຼະ ພີ່ນ້ອງເອີຍ ແລ້ວກະຟາກນັ້ນເນາະ. ໂດຍ. ຟາກທາງເຮືອນເຈົ້າພຸ້ນຍັງບໍ່ໄດ້ໃສ່ ກັບອັນນັ້ນນີ້. ມື້ນີ້ຊິໄດ້ເຮັດຫຍັງແດ່ເນາະ ພໍ່ຊ່າງນີ້ເນາະ? ໄດ້ໂຄງຫຼັງຄານຳບໍ່ພໍ່? ບໍ່ທັນໄດ້ແຕ່ຕົງມື້ນີ້. ຂໍ້ສອງກັບຕົງ ຂໍ້ສອງກັບຕົງເນາະ. ໂດຍ ກັບຊິແທກເສົາດັກມັນພ້ອມ. ໂດຍ ໂດຍ ເອົາແຫຼະເນາະ ຄ່ອຍເປັນຄ່ອຍໄປຫັ້ນແຫຼະ. ໂດຍ. ບໍ່ຕ້ອງຟ້າວເນາະ ໄປເລື້ອຍໆ ພີ່ນ້ອງເອີຍ ໂດຍ ເນາະ. ຖ້າວ່າເລັ່ງກໍຈັກໜ່ອຍ ຜົນງານອອກມາຈັກໜ່ອຍຊິບໍ່ງາມ ເຮັດໄປເລື້ອຍໆໂລດເນາະ. ໂດຍ. ເຮົາກັບນີ້ແຫຼະ ພາກັນເຂົ້າມາເບິ່ງນຳກັນ ພີ່ນ້ອງເອີຍເນາະ. ໂດຍ. ນ້ອງປອບເບິ່ງຄືຊິມີເມື່ອຍຈັ່ງໃດບຸມື້ນີ້ເນາະ. ແດດ. ຕື່ນແຕ່ ປູແປດ 4 ໂມງກາຍບໍ່? ເອີຍ 4 ໂມງ ເກືອບ 5 ໂມງບໍ່? ໂດຍ. ດຽວ ຂ້ອຍ ໜຶ້ງເຂົ້າແຕ່ຈັກໂມງ? ໂອ້ຍ ແຕ່ 5 ໂມງພຸ້ນແລ້ວ 5 ໂມງຍັງຫັ້ນແລ້ວ. ທັງແມ່ຂ້ອຍຕື່ນເຊົ້າກວ່າຂ້ອຍອີກ. ດຽວຂ້ອຍໄປເອົາຕະປູກ່ອນເດີ. ເຈົ້າ ເຈົ້າ ເຈົ້າ. ພີ່ນ້ອງເອີຍເນາະ ທາງນ້ອງປອບເພິ່ນກະ ເມື່ອກີ້ນີ້ເພິ່ນຂຶ້ນໄປເອົາຕະປູໃຫ້ທາງຊ່າງໃຫຍ່ເພິ່ນ ພີ່ນ້ອງເອີຍເນາະ. ຝົນກໍມາບາດນີ້ ເຫັນບໍ່? ໂດຍ. ເນາະ ສົງໄສຊິຕົກແຮງກວ່ານີ້ເດ້ນີ້. ຫາບ່ອນຫຼົບບ່ອນຊົນກ່ອນປອບເນາະ. ໂດຍ. ຝົນຕົກດຸ ພີ່ນ້ອງເອີຍເນາະ. ໂດຍ. ມື້ວານນີ້ແຮງຢູ່ເດ້ ມື້ວານນີ້ເນາະ ຕອນກາງຄືນເນາະ. ພີ່ນ້ອງເອີຍ ມື້ນີ້ກໍຕົກມາອີກແລ້ວ ນີ້ເຫັນບໍ່? ນະ ມາກັບສາຍຝົນ. ແມ່ນ ເນາະ ຫຼັງຈາກທີ່ຍົກແລ້ວຮຽບຮ້ອຍເນາະ ປອບ. ໂດຍ ກໍດີໃຈເນາະ ເນາະ ຕົກກໍຕົກບາດນີ້ເນາະ ບໍ່ເປັນຫຍັງເນາະ. ໂດຍ ເຮົາໄດ້ຍົກກັນແລ້ວເດ້ ຖືວ່າເປັນໃຈໃຫ້ແລ້ວ ໄດ້ຕົກ. ຖືວ່າອັນ ປັກອຸ້ມຊຸ່ມເຢັນ. ໂດຍ ເນາະ. ຕົກກໍຄືຊິບໍ່ແຮງດອກ. ໂດຍ ພີ່ນ້ອງເອີຍ ມາກັບສາຍຝົນ. ແມ່ນ ໂດຍ. ຄັນວ່າໄດ້ມຸງກ່ອນນີ້ກໍດີຄືກັນເນາະ. ໂດຍ ໂດຍ. ເຮັດຈັ່ງສະບາຍເດ້. ແມ່ນ. ໃຫ້ເພິ່ນເຮັດ ເພິ່ນເຮັດອັນນີ້ແລ້ວ ໃຫ້ເພິ່ນເຮັດດົງເຮັດດັງ ແລ້ວກໍເຮັດຫຼັງຄາໄປເລີຍ. ໂດຍ. ມາເຮັດເປັນຈັ່ງບໍ່ໄດ້ຕາກຝົນ. ໂດຍ ເນາະ. ເພາະວ່າເຮົາຕ້ອງໃຊ້ເຄື່ອງໄຟຟ້າຢູ່ແລ້ວພີ່ນ້ອງເອີຍ. ໂດຍ ເຮົາຕ້ອງມຸງໄວ້ກ່ອນ ຄືເຮືອນນ້ອງລຽງນະ. ໂດຍ. ມຸງໄວ້ແບບຝົນຕົກເພິ່ນກໍມາເຮັດໄດ້ສະເໝີ. ໂດຍ. ບໍ່ຢ້ານພີ່ນ້ອງເອີຍເນາະ. ໂດຍ. ເຈົ້າກໍໄດ້ກິນເຂົ້າຢູ່ບໍ່ ເຈົ້າຂອງເຮືອນ? ກິນແລ້ວ. ຮະ? ເພາະວ່າເຮົາມ້ຽນເຄື່ອງຂອງໝົດແລ້ວ ທີນີ້ແລ້ວກະຍັງເຫຼືອແຂກມາ ເຮົາກໍໄດ້ກິນຢູ່. ຫຼືວ່າບໍ່ກິນເຂົ້າ ລະວັງເປັນລົມເດ້. ກິນແລ້ວເນາະ. ຄືແບບເຮົາ ງານເຮົານີ້ ແບບເຮົາບໍ່ຄ່ອຍຢາກຢູ່ແລ້ວ. ແມ່ນໆ ຮ້ອຍຢູ່ແລ້ວ. ເຮົາກິນແຕ່ກິນໜ້ອຍ. ກິນແຕ່ກໍກິນແບບແຈບໆຈັບໆ ແລ້ວກໍ ເພາະວ່າ ອີ່ມ. ຮູ້ສຶກວ່າຈັກຈະເປັນແນວໃດເນາະ. ແບບມັນອຶ້ງໄປເບິດເນາະ ແບບວ່າມັນອີ່ມຫັ້ນແຫຼະ. ແມ່ນ ພີ່ນ້ອງເອີຍເນາະ ແບບວ່າເຫັນແລ້ວກໍອີ່ມ. ເຫັນຄົນມາຍົກອັນນີ້ ຂຶ້ນຢູ່ເຮືອນຍົກຊານເຮົານີ້ ເຮົາກໍມີແຮງແລ້ວນະ. ແມ່ນ. ເຮົາດີໃຈເດ້. ໂດຍ ເນາະ. ໂດຍ ມີແຕ່ຢ້ານແຕ່ອາຫານບໍ່ພໍເພິ່ນກິນເທົ່ານັ້ນແຫຼະ. ແມ່ນ ຢ້ານແຕ່ສ່ຳຫັ້ນ ເຮົາຫັ້ນເນາະ. ໂດຍ. ອັນນີ້ໄດ໋ພີ່ນ້ອງເນາະ. ແມ່ນ ໂດຍ. ມັນຊິເປັນແບບແທບທຸກຄົນຫັ້ນນະ. ໂດຍ. ຂ້ອຍກໍຄືກັນ ເວລາແບບຂ້ອຍຂຶ້ນເຮືອນຂ້ອຍນະ ຢ້ານແຕ່ຂອງກິນບໍ່ພໍເພິ່ນມາ. ແມ່ນ. ພີ່ນ້ອງ ແບບວ່າ ຢາກໃຫ້ເຂົາເຈົ້າກິນອີ່ມກ່ອນ ແມ່ນ ແລ້ວເຮົາຈຶ່ງຄ່ອຍກິນ ແມ່ນ ຈັ່ງຊີ້ນະ. ເຖິງເຮົາຊິກິນກໍກິນບໍ່ຫຼາຍດອກ. ຖືວ່າສົມມຸດວ່າງານເຮົາຈົບເຮົາຫຍັງ ເຮົາຈະສະບາຍໃຈແລ້ວ ເຮົາຈະມາກິນຕາມຫຼັງກໍໄດ້ເນາະ. ແມ່ນ ເຮົາກໍເບິ່ງໄປແນວໃດກໍມ່ວນ. ແມ່ນ ເຮົາເບິ່ງເພິ່ນກິນອີ່ມແລ້ວ ເຮົາກໍດີໃຈແຫຼະ. ໂດຍ. ເນາະ. ເອົ້າ ຝົນກໍສ່ຳນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ກໍຄືຊິບໍ່ແຮງປານໃດເນາະ. ໂດຍ. ຕົກຕາມງຸ່ນມີກນະນີ້ເນາະ ປອບເນາະ. ແມ່ນ ໂດຍ. ໂອ້ ບັດມຸງນີ້ກໍພີ້ແຫຼະ ມັນກໍຊິຕົກມາປະມານພີ້ແຫຼະ ຄິດວ່າພີ່ນ້ອງເອີຍເນາະ. ໂດຍ. ຕົກມາປະມານສ່ຳນີ້ເນາະ. ໂດຍ. ບັນໄດຂຶ້ນເຈົ້າກໍຈະຂຶ້ນຟາກນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຂຶ້ນຟາກນີ້ແລ້ວກໍຍ່າງ ກະ ຂຶ້ນໄປ ແລ້ວກໍຊິເປັນປະຕູໃຫຍ່ນີ້. ໂດຍ. ເຂົ້າໄປພຸ້ນເລີຍພີ່ນ້ອງເອີຍເນາະ. ກະເຮົາບໍ່ຮູ້ຊິເຮັດຫຍັງ ເຮົາກໍຖົມອັນນີ້ແລ້ວ. ຖົມແລ້ວ ຈັ່ງໃດກໍໄດ້ຖົມແລ້ວເນາະ. ໃຫ້ງາມໆ. ຖົມໃຫ້ມັນພຽງລິບເດ້. ໂດຍ. ພຽງ ຖ້າມັນເທພື້ນນີ້ ເຮືອນເຈົ້ານີ້ສະບາຍປອບເອີຍ. ໂດຍ. ນ້ຳມັນກໍຊິໄຫຼແບບນີ້ໄປພຸ້ນເລີຍ. ໂດຍ. ເນາະ ມັນບໍ່ເຂົ້າກອງຕາລ່າງຢູ່ດອກອັນນີ້. ໂດຍ. ຖືວ່າສະບາຍເລີຍພີ່ນ້ອງເອີຍເນາະ. ໂດຍ. ສົມມຸດວ່າມີງົບເທພື້ນເທຫຍັງກໍ ນ້ຳມັນກໍຊິໄຫຼ ເວລາຝົນຕົກໄຫຼລົງມາພີ້ ເລາະໄປພຸ້ນເນາະ ບໍ່ເປັນຫຍັງ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ຖືວ່າໄດ້ແບບຢູ່ເຮືອນນ້ອງເພິ່ນເນາະ. ໂດຍ. ຖືວ່າສົມສ່ວນຢູ່ເນາະ ສູງ ໂດຍ ເນາະ ສູງໄດ້ການຢູ່ພີ່ນ້ອງເອີຍເນາະ. ໂດຍ. ໄດ້ບໍ່ແບບນີ້ ໂອເຄຢູ່ບໍ່ ສູງສ່ຳນີ້? ໂອ້ຍ ດີໃຈແຮງ. ຖືກໃຈແລ້ວສ່ຳນີ້ເນາະ. ແມ່ນ ຖືກໃຈແລ້ວ. ເວລາເຂົ້າກອງຕາລ່າງກໍບໍ່ຕ້ອງກົ້ມຫັ້ນນະພີ່ນ້ອງເອີຍເນາະ. ໂດຍ. ແນມເທພື້ນກໍຊິປະມານນີ້ ໝ່ອງເສົາອັນນັ້ນແຫຼະ. ໂດຍ. ໃຫ້ມັນຖົມຫົວເສົາຕົວນັ້ນ. ໂດຍ. ພໍດີເລີຍພີ່ນ້ອງເອີຍເນາະ. ໂດຍ. ເອົາ ກະປະມານນີ້ເນາະ. ໂດຍ. ດຽວຈັ່ງອັບເດດໃຫ້ອີກພີ່ນ້ອງເອີຍເນາະ ຈັ່ງເບິ່ງນຳກັນອີກເທື່ອໜຶ່ງເດີ FC ເດີເນາະ. ເຮົາກະເນາະ ຊິໄປບອກນ້ອງລຽງເພິ່ນກ່ອນເນາະ. ໂດຍ. ເລື່ອງເທປຸງເທພື້ນບ້ານເພິ່ນ ທາງຊ່າງເພິ່ນວ່າເພິ່ນຊິໄປມື້ອື່ນເພິ່ນວ່າເນາະ. ໂດຍ. ຄິດວ່າຊິໄປແທ້ບໍ່ ຫຼືວ່າແນວໃດ ກະຖ້າເບິ່ງມື້ອື່ນນຳກັນພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ໄປປະແລ້ວປອບ. ໂດຍ. ດີໃຈນຳເດີປອບເດີ. ໂດຍ ຂອບໃຈເດີ ແລ້ວກະຂໍສຳບາຍດີທາງ FC ແລະທາງຜູ້ໃຫຍ່ໃຈດີອີກເທື່ອໜຶ່ງເດີ ແລ້ວກະນຳອ້າຍ ຂໍໃຫ້ອ້າຍເດີນທາງປອດໄພ ກະຂໍໃຫ້ອ້າຍພະເຈົ້າອວຍພອນເດີ. ໂດຍ. ຢູ່ດີມີແຮງເນາະ. ໂດຍ. ຂອບໃຈ FC ຫຼືວ່າເນາະ ຂອບຄຸນເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ ທີ່ມາຮັບຊົມຄລິບນ້ອງປັອບປີ້ ແລະກະເປັນກຳລັງໃຈໃຫ້ນ້ອງເພິ່ນເນາະ ຈົນນ້ອງປັອບເພິ່ນມີເຮືອນມີຊານຫຼັງງາມໆ ຢູ່ຄືແບບນີ້ແຫຼະພີ່ນ້ອງເນາະ. ກະຍັງບໍ່ໄດ້ຢູ່ດອກ ແຕ່ກະໃກ້ແລ້ວແຫຼະພີ່ນ້ອງເອີຍເນາະ ປະມານທິດໜ້ອຍໆເນາະ ທິດປາຍໆນີ້ພີ່ນ້ອງກະເຫັນແຫຼະເນາະ ວ່າຊິເປັນໃນຮູບຊົງແບບໃດພີ່ນ້ອງເອີຍເນາະ. ກະຄື ຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປປະເລີຍເດີ ປັອບເດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ ພົບກັນໃໝ່ ພີ່ນ້ອງເອີຍເນາະ.